ໂທດຫຼາຍໆເດີ ປີ້ງໄກ່ໝົດ. ຮະ? ປີ້ງໄກ່ໝົດເດີ. ປີບ. ໄດ້ກິນຢູ່ບໍ່ເຈົ້າ? ໄດ້ກິນຢູ່ໜ້ອຍດຽວ. ຫຼ້າ ສະບາຍດີ. ພໍດີຕະປຸຍຢູ່ພີ່ນ້ອງ ຊ່ຳເຫັດປວກຈູມບໍ່? ຄັນພາສາທາງນະຄອນພະນົມ ສະກົນນະຄອນນີ້ ເຂົາເອີ້ນວ່າພໍດີຕຸ້ຍນຸ້ຍ. ຕຸ້ຍນຸ້ຍ. ຕຸ້ຍນຸ້ຍນີ້ຄືເປັນຕາແພງ. ອາບຢູ່ໃສນະເຈົ້າອາບ? ອາບຢູ່ນ້ຳຫ້ວຍ. ອາບຢູ່ນ້ຳຫ້ວຍ ບໍ່ຢ້ານປີງບໍ່? ຢ້ານ. ໂຢ ເຈົ້າຮ້ອງເອື້ອຍນີ້ກໍຮ້ອງເອື້ອຍພອນນີ້ ເອື້ອຍພອນບໍ່? ເອີ້ນນ້າສາວ ແລ້ວກໍເຂົາເອີ້ນທຳມະດາກໍເອື້ອຍພອນ. ເອົ້າ ຄືເອີ້ນນ້າສາວ? ໂຕຍັງບໍ່ເຫັນອັນວ່ານີ້ບໍ່ນາງ? ຍັງບໍ່ທັນເຫັນຊ້ຳນາ. ບໍ່ ເຮົາບໍ່ຮູ້. ເອົ້າ ໂຕບໍ່ໄດ້ມີໂທລະສັບບໍ່? ມີ. ມີ ແຕ່ຜູ້ນີ້ບໍ່ມີ. ອໍ. ແບບວ່າເຮົາຊິລົງມາກະຫາເງິນກະມັນບໍ່ຄ່ອຍໄດ້ປານໃດ. ແບບເຮົາຊິເມືອກະມັນບໍ່ຄ່ອຍໄດ້ເມືອນະ ແບບບໍ່ມີເງິນເມືອລະ ຝາກໃຫ້ເຂົາຊື້ເຂົ້າກິນອີກ. ເອົາໄວ້ກິນເດີ ໃຫ້ອີ່ຫຼ້າເພິ່ນນັ້ນແຫຼະ. ເອົາ ຂອບໃຈ. ໃຫ້ເຈົ້າກ່ອນ ເອົາໃຫ້ເຈົ້າກ່ອນ. ເອີ ຂອບໃຈ. ເອົາໄວ້ຕົ້ມກິນເດີ ກະຊິເມືອຢູ່ເຮືອນດຽວກັນຫັ້ນແຫຼະ ເບິ່ງຊົງນີ້ກໍໄດ້. ເອົາໃຫ້ກ່ອນ. ທຳໃຈໄດ້ແລ້ວລະຫວາ? ຫຼາຍໆເດີ. ບໍ່ ຍັງເສົ້າ ຍັງບໍ່ໄດ້. ຫຼາຍເດີ ປີ້ງໄກ່ໝົດ. ຮະ? ປີ້ງໄກ່ໝົດເດີ. ປີບ. ເອົາ ເຈົ້າບໍ່ໄດ້ກິນຊ້ຳ. ດຽວໆໆ ເບິ່ງອັນນີ້ໃໝ່ກ່ອນ. ຮະ? ປີ້ງໄກ່ນ້ອງເພິ່ນເບິດ. ປີ້ງໄກ່ທາງນ້ອງກິນໝົດແລ້ວ. ບໍ່ໄດ້ກິນຊ້ຳ. ທາງອ້າຍບໍ່ໄດ້ກິນຊ້ຳ. ເອົາ ຊິເປັນຫຍັງ ອ້າຍຊື້ມາໃຫ້ນີ້ເດ້ ກິນໂລດເຈົ້າ. ແຕ່ວ່າເຈົ້າໄດ້ກິນຢູ່ບໍ່ເຈົ້າ? ໄດ້ກິນຢູ່ໜ້ອຍດຽວ. ໂອ້ຍ ເປັນຫຍັງບໍ່ອ້າຍ ເປັນຫຍັງ ອ້າຍຊື້ມາໃຫ້ເດ້. ເຈົ້າຊື້ມາຈັກໂຕນະ? ໂຕໜຶ່ງ. ໂອ້ຍເນາະ. ໂອ້ຍ ເມື່ອຍເດ້. ເຈົ້າໄດ້ກິນຢູ່ແຕ່ວ່າ ໄດ້ກິນໜ້ອຍດຽວເຫລອ? ທາງອ້າຍບໍ່ໄດ້ກິນຊ້ຳ. ໂອ້ ເປັນຫຍັງດອກອ້າຍນະ. ເປັນໄງກັບນີ້ນະ ໃຫ້ເລີຍ. ເອີ ເອົາຂະໜົມຂ້ອຍແລະນ້ຳລົດນະ ມາຍົວະແດ່. ເກີດນວນນ້ອງ ຢ່າຮ້ອງໄປເລີຍນ້ອງເຈົ້າ ເລີ່ມໃໝ່ເທີດໜ້ານ້ອງເຍົາ. ເອົາໃຫ້ເທີດ. ກັບໄປເວົ້າໃຫ້ອ້າຍໄລເຂົ້າໃຈ. ໂອ້ຍ ຊິໃຫ້ນີ້ຄືຢ້ານອ້າຍບໍ່ໄດ້ກິນ. ເລີຍ. ໂອ້ຍເນາະ. ໂອ້ຍ ກິນນອນ ກິນນອນ ຊິເປັນຫຍັງ? ອ້າຍລະຕົກໃຈເບິດ ນຶກວ່າເປັນໄປສັ່ງ. ໂອ້ຍ ເອົາ ສະບາຍດີເດີພຽງເດີ ຄົນຂີ້ໄຫ້ ຄົນໄຫ້ໝໍ ສະບາຍດີ. ຢູ່ໃນນີ້ສຸດຍອດ. ເອົ້າ ເລີ່ມໝໍເລື້ອຍໆແລ້ວດຽວນີ້. ໃຈຫຼາຍໆ. ປີ້ງໄກ່ກໍຍັງໄຫ້. ແມ່ນ ເລີ່ມໝໍແລ້ວ ເລີ່ມໝໍແລ້ວນ້ອງ. ເພາະວ່າ ໃຫ້ກິນປະເຈົ້ານະ. ທາງແມ່ເພິ່ນໃຫ້ນ້ອງກິນ. ກິນເບິດເລີຍ. ໂດຍ. ທີ່ບໍ່ ນ້ອງເພິ່ນເສຍໃຈ ຢ້ານວ່າເຈົ້າ ເພິ່ນຊິແຕ່ງມາຍໍສູ່ເຈົ້າກິນເດ້. ໂອ້ ບໍ່ເປັນຫຍັງ. ໂອ້ ເພິ່ນເອີ້ນຂ້ອຍ ຂ້ອຍວ່າຂ້ອຍ ແມ່ນ ແມ່ນ ກິນເຂົ້າກ່ອນ. ແມ່ນ. ກິນເຂົ້າກັບຫຍັງ ຂ້ອຍວ່າກັບປີ້ງໄກ່ ແມ່ນ ອ້າຍຊື້ມາຫັ້ນ ເພິ່ນວ່າ. ແມ່ນ. ເອີ ແນວນັ້ນບໍ່? ແລ້ວພັດນ້ອງເພິ່ນກິນເບິດ ນ້ອງເພິ່ນກໍຫິວ ບັດນີ້ເຮັດຈັ່ງໃດຊະ? ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ເພິ່ນຊື້ມາຝາກຢູ່ແລ້ວ ເພິ່ນບໍ່ໄດ້ຊື້ວ່າຊິມາກິນນຳ. ອ້າຍຊື້ມາຝາກຢູ່ແລ້ວ ອ້າຍບໍ່ໄດ້ອັນນັ້ນດອກ. ແຕ່ວ່າກໍຊື້ມາໃຫ້ຊຸເຈົ້າຫັ້ນແຫຼະກິນ. ແຕ່ວ່າກໍຢາກໃຫ້ທາງອ້າຍເພິ່ນກິນນຳ. ອ້າຍກໍໄດ້ໂຕໜຶ່ງ ອ້າຍກໍຊື້ມາໂຕໜຶ່ງ. ຢູ່ໃສນະ? ຢູ່ເຮືອນພຸ້ນ. ໂອ້ ກິນແລ້ວ ເອົາໃຫ້ເມຍໄປກິນແລ້ວຂ້ອຍກໍ. ເອີ ອ້າຍຕົກໃຈເບິດ ນຶກວ່າເພິ່ນໄຫ້ເພິ່ນຮ້ອງວ່າຊັ້ນ. ອ້າຍນະໄດ້ກິນເລື້ອຍຢູ່ ປີ້ງໄກ່ເຊໂນນະ ປີ້ງໄກ່ເຊໂນເດ້ ກໍເພິ່ນຊິເສຍໃຈແນ່ນະ. ມັນແຊບບໍ່ ຫຼືວ່າໃຫ້ເຈົ້າກິນບໍ່ອີ່ມບໍ່? ບໍ່ ຢ້ານແບບທາງອ້າຍເພິ່ນບໍ່ໄດ້ກິນ. ຢ້ານວ່າ ໂອ້ ອ້າຍຊື້ມາຝາກເດ້ ກິນໂລດຊິເຈົ້າ. ເປັນຫຍັງ ບໍ່ໄຫ້ ບໍ່ໄຫ້. ເອີ ຕົກໃຈເດ້ຫຼາຍ. ເອີເນາະ ເອີ ວ່າໄຫ້ອີ່ຫຍັງ. ກິນຫຼາຍແທ້ນ້ອງກໍໄດ້ ນ້ອງຫຼາຍຄົນເດ້ ເພິ່ນຫິວກໍບໍ່ຕິເພິ່ນດອກ. ຫິວ. ເອີ ພີ່ນ້ອງເອີຍ ໂອ້ຍ ຂ້ອຍເຫັນນ້ອງແຖວໄຫ້ ບໍ່ແມ່ນນ້ອງແຖວຕິ ນ້ອງພັນບໍ່? ນ້ອງພັນບໍ່? ໂດຍ. ນ້ອງພັນເພິ່ນໄຫ້ກີ້ນີ້ ຕາຄູປຶກໆ. ແມ່ນບໍ່? ມາພີ້ເພິ່ນໄຫ້ອີກແລ້ວ. ຊະແຫຼະ. ອັນນີ້ໃຫ້ປີ້ງໄກ່ເບິດ. ອັນນັ້ນລາວໃຫ້ ຕອນນັ້ນລະໃຫ້ແບບຂາດຄວາມອົບອຸ່ນພຸ້ນນະ. ໂດຍ. ກະບໍ່ໄດ້ຕ່າງຈາກນ້ອງພອນດອກ. ໂດຍ. ພີ່ນ້ອງ ຄົນທີ່ໃຫ້ໝໍ້ເຕີບຢູ່ເບິ່ງນະ ຜູ້ນັ້ນກໍໄດ້. ບໍ່ເປັນຫຍັງ ບໍ່ເປັນຫຍັງລະ ໂອເຄເນາະ. ໂດຍ. ມື້ໜ້າກິນໃໝ່. ກິນຂະໜົມຊະ. ເວີຍເນາະ ຂ້ອຍລະວ່າໃຫ້ຊະ ຢ້ານຂ້ອຍບໍ່ໄດ້ກິນ. ພີ່ນ້ອງ ທັກທາຍສະບາຍດີກັນຢູ່ເຮືອນນ້ອງພອນເພິ່ນ ຍາມມື້ຄ່ຳມື້ແລງ ບາດທີນີ້ກໍໄດ້ ບ່າວລີກຳລັງຊິອອກເດີນທາງແລ້ວ ແລ້ວກໍຊິມາຄຸຍກັບນ້ອງເພິ່ນຈັກເລັກຈັກນ້ອຍກ່ອນ ກ່ອນຊິອອກເດີນທາງ. ນັ່ງລົງກ່ອນຫຼານໜ້ອຍໜຶ່ງໄປ. ຊິໃຫ້ວ່າແບບວ່າໃຫ້ວ່າເບິດປະເຮົາ ຢາກອາຍເດ້. ຊິເປັນຫຍັງ? ເວົ້າລາວ ລາວກໍໄດ້. ບໍ່. ລາວລະຢ້ານບ່າວໄລຮ້າຍນີ້ກໍປານນັ້ນນະ ເບິ່ງຊົງນີ້ ເຫັນບ່າວໄລຊື້ມາແລ້ວຢ້ານວ່າມາແຕ່ງສູ່ກັນກິນຫັ້ນນະ ແມ່ນບໍ່? ບໍ່ ໄກ່ນີ້ທາງແມ່ເພິ່ນຢູ່ຝັ່ງໄທພຸ້ນ ຝາກເງິນມາຊື້ໃຫ້. ຊື້ໃຫ້ອັນນ້ອງພອນໂຕໜຶ່ງ ສາວແຕວໂຕໜຶ່ງ. ໂດຍ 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 ໂດຍ. ໂອ້ ໃຫ້ຝາກໃຫ້ສາວແຕວນຳແດ່. ໂດຍ. ໂອເຄ ໂອເຄຊັ້ນນະ ເລື່ອງໄກ່ນີ້ກໍເບິດແລ້ວ ບໍ່ມີຫຍັງແລ້ວບັດນີ້. ໂດຍ. ດຽວໃຫ້ລາວຊື້ມາໃຫ້ໃໝ່ບັດນີ້. ໄກ່ລາດກໍແພງແທ້ເດ້ພີ່ນ້ອງ ແສນປາຍໂຕໜຶ່ງກໍໄດ້. ມີແຕ່ຄືໄດ້ຍິນລຸງເວົ້າແນວໃດກີ້ນີ້ ວ່າຊ່າງເພິ່ນຊິບໍ່ມາບໍ່ແນວໃດນະ? ແມ່ນໆ. ເພິ່ນຊິໄປໃສນະ? ຄືອ້າຍລາວນະ ພໍ່ລາວປົວຢູ່ທ່າແຂກພຸ້ນລະວ່າ. ພີ່ມານັ່ງ ເພິ່ນຈົນວ່າພີ່ນ້ອງບໍ່ເຫັນພາບ ເພາະວ່າອ້າຍຊິອອກໄປວຽກກ່ອນເດີ ຄືເວົ້າຫັ້ນແຫຼະເດີ ອ້າຍຊິໄປເກັບງານຢູ່ເຊໂປນກ່ອນ ແລ້ວກໍຄືໄດ້ຍິນລຸງວ່າເວົ້າວ່າຊ່າງເພິ່ນຄືຊິບໍ່ມາ. ໂດຍ. ສາມສີ່ມື້ບໍ່ໄດ້ໃດ. ແມ່ນ. ກໍເລີຍມາຄຸຍ. ແມ່ນ ຄືຈັ່ງຊີ້ເນາະ ລາວບັດມື້ອື່ນນະ ລາວມາກົບໄມ້ນັ້ນ ຄັນມາກົບໄມ້ໄດ້ເທົ່າໃດນະ ລາວຊິ ຕີ ປູໃຫ້ ໃຫ້ພໍໄດ້ໃຫ້ພໍ່ກັບແມ່ນ້ອງພອນຂຶ້ນໄປນອນເອົາເລີກເອົາຍາມເອົາ. ໂອ້. ຄັນວ່າຊິອັນວ່າກົບບາດດຽວປູແລ້ວເບິດຫຼັງນະ ມັນເຮັດບໍ່ທັນລາວວ່າ. ລາວກໍມາຂໍວ່າໃຫ້ລຸງເຮີມບອກທີມງານແດ່ເດີວ່າ ຄືທາງເຮົານະຊິມາກົບໄມ້ມື້ອື່ນແຫຼະ ເຮົາຊິຕີໄປເລີຍລາວວ່າ ຕີລຽງໄປ ໄລ່ສ່ຳໃດກະສ່ຳນັ້ນລາວວ່ານະ ແລະມື້ວັນສຸກລາວກະຊິມາແຕ່ເຊົ້າ ແລ້ວກະຮອດປະມານທ່ຽງກະຊິມາຕໍ່. ຫຼັງຈາກຫັ້ນແລ້ວກະລາວກະຊິຢຸດ ແລ້ວກະລາວຊິເດີນທາງເມືອຢ້ຽມພໍ່ລາວຢູ່ທ່າແຂກ ບ້ານເກີດເມືອງນອນລາວ. ເພາະວ່າລາວເປັນຄົນທ່າແຂກ ພີ່ນ້ອງເອີຍ ມາໄດ້ເມຍຄົນບ້ານເທີມນ້ອຍ. ມ່ວງເດີນີ້ເດີ. ໂອ້ ຕູ້ເອີຍ ຂອບໃຈ ໂດຍ ຂອບໃຈ ຫຼາຍໆ ແມ່ຕູ້ເອີຍ. ໝາກມ່ວງອີກແລ້ວພີ່ນ້ອງ. ເຈົ້າ ເຈົ້າ ຂອບໃຈຫຼາຍ ໆ. ລາວກໍເລີຍວ່າລາວຊິເມືອມື້ວັນສຸກ ວັນເສົາ ວັນອາທິດ ແລະ ວັນຈັນນະ ຊິກັບມາ ລາວວ່າ. ເພາະວ່າພໍ່ລາວປ່ວຍໜັກແຮງ ເວົ້າງ່າຍ ອາການລ້ອມລໍ້ເລີຍນະພີ່ນ້ອງເອີຍ. ເວົ້າງ່າຍກໍຈັກຊິຢູ່ໄດ້ຮອດມື້ໃດ ຈັກໃຈຊິຂາດຕອນໃດລາວວ່າ ເພາະວ່າລາວເບິດແລ້ວ ລາວ ໝໍເພິ່ນກະຕຸ້ນຫົວໃຈແລ້ວຟື້ນມາ. ໂອ້ ໜັກແຫຼະຄັນນັ້ນນະ ເລັ່ງດ່ວນແດ່ ລາວວ່າກະຈັກຊິ ແມ່ນ ຊິໄດ້ເມືອຢ້ຽມແບບໃດລາວວ່າ ເພາະວ່າທັງນີ້ທັງນັ້ນກະເພື່ອໄດ້ເມືອກະຜູ້ວັນສຸກພຸ້ນລາວວ່າ ຈັກຊິທັນບໍ່ທັນຫັ້ນນະ ລາວກະແຈ້ງກ່ອນລາວວ່າ ຄັນວ່າໄດ້ກະຊິຂໍໃຫ້ລຸງເຮີມບອກທີມງານແດ່ ລາວກະໃຫ້ບອກວ່າຊ່າງຊິຢຸດສາມມື້ລາວວ່າ ເພາະວ່າ ປະມານເສົາ ອາທິດ ຈັນເນາະ ເພາະວັນຈັນລາວເດີນທາງມາເດ້ ກໍບໍ່ໄດ້ເຮັດຢູ່ແລ້ວ. ກໍລຸງກໍເລີຍວ່າບໍ່ເປັນຫຍັງ ເພາະວ່າຢ້ານວ່າທີມງານບໍ່ເຂົ້າໃຈ ລາວວ່າໄດ້ຮັບເງິນຮັບທອງໄປແລ້ວ ບໍ່ຢາກມາເຮັດການເຮັດງານ ລາວວ່າຢ້ານພີ່ນ້ອງຜູ້ໃຫຍ່ໃຈດີ FC ຢ້ານເພິ່ນເວົ້າ ລາວວ່ານະ. ບໍ່ມີບັນຫາດອກ ເພາະວ່າເຮົາກໍຈ່າຍລາວບໍ່ໄດ້ເບິດເດ້. ໂດຍ ກັບອີກຢ່າງກໍເລື່ອງເຈັບເປັນເອັນອຸ່ນພ້ອມ. ແມ່ນ ບໍ່ໄດ້ວ່າກັນ ໂຕນີ້ນະສະບາຍມາກ. ປ່ວຍ ພີ່ນ້ອງເອີຍ ໂຕນີ້ນີ້ຄືເຮົາກໍຕ້ອງເຫັນໃຈເພິ່ນໃຈໂຕ. ແມ່ນ. ເພາະວ່າງານເຮົາກະເຄື່ອງອຸປະກອນເຮັດເຮືອນກະມັນບໍ່ໄດ້ພໍເດ້. ແມ່ນ. ແມ່ນບໍ່ ສົມມຸດວ່າມື້ໜຶ່ງມາບັດ ສົມມຸດວ່າ ເຮົາບໍ່ມີເຄື່ອງໃຫ້ລາວເຮັດ ເຮົາກໍຕ້ອງບອກໃຫ້ລາວຢຸດແມ່ນບໍ່? ເຮົາກໍ ມັນກໍຕ້ອງເຫັນໃຈກັນຫັ້ນແຫຼະພີ່ນ້ອງເອີຍ. ໂດຍ ໂດຍ. ສົມມຸດວ່າມັນບໍ່ມີຜູ້ໃຫຍ່ສຸດຊ່ອຍມາເລື່ອງໄມ້ເຊີລ່າອີ່ຫຍັງຊີ້ ເຮົາຊິໄປຕໍ່ບໍ່ໄດ້ ເຮົາກໍຕ້ອງຂໍໃຫ້ອ້າຍເພິ່ນຢຸດແມ່ນບໍ່? ແມ່ນ ແມ່ນ. ເລື່ອງນີ້ກໍ ມັນກໍຕ້ອງເຂົ້າໃຈກັນຫັ້ນນະພີ່ນ້ອງເອີຍ ວ່າຄືລາວຢ້ານທີມງານບໍ່ເຂົ້າໃຈ ຫຼືວ່າທີມເຮົາບໍ່ເຂົ້າໃຈ. ບໍ່ກ່ຽວດອກ ບໍ່ກ່ຽວ ມັນມີວຽກກໍຕ້ອງໄປ ເພາະວ່າເຮົາກໍຈ້າງລາວເໝົາເດ້ ກໍຢຸດແດ່ເຮັດແດ່ ແລ້ວກໍແລ້ວແຕ່ ມັນກໍ ຄັນຊິເວົ້າແບບຕົງໄປຕົງມາກໍ ມັນກໍສຸດຂາດນຳ 26 ລ້ານຫັ້ນແຫຼະພີ່ນ້ອງ ແຕ່ວ່າມັນກໍອາດຈະລ່າຊ້າເວລາແດ່ ຖ້າລາວຢຸດເລື້ອຍຫັ້ນນະ ແຕ່ມັນກໍບໍ່ເປັນຫຍັງ. ໂດຍ ລາວຢ້ານແບບວ່າ ຢ້ານມັນຄືຊ້າແທ້ ຄືຢຸດແທ້ ລາວກໍບອກ ກໍເຂົ້າໃຈຢູ່ ໂຕນີ້ກໍໄດ້. ມັນຈຳເປັນ ລາວກໍບອກທີມງານນີ້ເດີ ລາວຢ້ານເພິ່ນ ໂດຍ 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 ໂດຍ. ຂ້ອຍກໍເລີຍວ່າບໍ່ເປັນຫຍັງນີ້ ເຮົາອັດ ໂອເຄ ບອກທີມງານໃນກຸ່ມດອກວ່າ. ໂດຍ ໂດຍ ໃຊ້ອັນບໍ່ໄລ ຈະໄປໃສນະ? ອອກກ່ອນແລ້ວບໍ່ດີ. ອັນນ້ອງເພິ່ນເດ້? ນ້ອງເພິ່ນຊິໄປອາບນ້ຳນະ. ຮະ? ຮ້ອງມາໃຫ້ໜ່ອຍກວ່າໜ້ອຍໜຶ່ງ. ຮະ? ໄດ້ຢູ່ບໍ່? ໄດ້ຢູ່. ອັນ ພັນ ຊື່ຫຍັງວະ? ພັນ ພັນ. ຊິເອົາເຂົ້າຕົ້ມເຂົ້າໜົມໃຫ້ອີ່ຫຼ້າເພິ່ນນີ້ນະ ແລ້ວຊິອອກແລ້ວ. ຂ້ອຍຊິອອກກ່ອນນະຍຸງ. ໂອເຄ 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 ລຸງ ໂອເຄ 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 ຍຸງກັດ ຄຶກໆຢູ່ ເນາະ. ດຽວຊິເອົາເຂົ້າຕົ້ມເຂົ້າໜົມໃຫ້ອີ່ຫຼ້າເພິ່ນກ່ອນ ນາງພັນນີ້ ເພາະວ່າຝົນກໍຊິມາແລ້ວເດ້ຫັ້ນນະ. ໂດຍ. ຫຶມໆມາເລີຍ ນ້ຳຕາພັງຍາວໆ ຕອນນັ້ນກໍໄດ້ ນາງພັນນັ້ນກໍໄດ້. ໂດຍ. ໃຫ້ໄປກິນນີ້ກໍໄດ້ ໄປ ລາວຈະໄປຫາແມ່ລາວ ແຕ່ວ່າລາວບໍ່ມີລົດໄປລາວວ່າ. ແມ່ນ ກໍແຕ່ກະບາບກະເບາະຢູ່ເນາະ. ຍ່າງໄປ ເພິ່ນຜູ້ນັ້ນກໍໄດ້. ຍ່າງໄປກໍໄກເລີຍ. ມັນໄກ. ໂດຍ ມັນມີໂຄກ. ກັບເຈົ້າກັບພີ່ນ້ອງຢູ່ນຳກັນບໍ່ ແຕ່ນ້ອຍພຸ້ນບໍ່? ໂດຍ. ກັບລາວນີ້ກໍໄດ້. ໂດຍ. ລາວ ອອກຈາກບ້ານກະເສືອກກະສົນໄປເຮັດງານເປັນເດັກເສີບອາຫານຕັ້ງແຕ່ອາຍຸ 13. ໜັກຢູ່ເດ້. ມາເຫັນເຮືອນເອື້ອຍພອນລະຈົນຕົກໃຈລາວວ່າ. ໂດຍ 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 ໂຊກດີລຸງ ໂຊກດີ. ໂອເຄ ໂອເຄ ໂອເຄ. ເຈົ້າ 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 ໂຊກດີ ໂຊກດີ. ໂດຍ ໂດຍ ເດີນທາງປອດໄພເດີລຸງເດີ. ໂດຍ ໂດຍ. ມາເຫັນເຮືອນເອື້ອຍພອນລະ ເອົ້າ ຄືໄດ້ເຮືອນງາມແທ້ລາວວ່າ ບໍ່ຈັກເດ້. ກາງຄືນນ້ອງເພິ່ນມາເຫັນຕອນແລ້ວ. ໂດຍ ໂດຍ ບໍ່ໄລ ໂດຍ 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 ໂຊກດີ ໂຊກດີ. ມາແລ້ວກິ້ງຄລຸມໆມາ. ໄປເຫັນເຮືອນສະພາບເຮືອນນ້ອງເພິ່ນ ຂ້ອຍວ່າ ໂອ້ ຂຶ້ນໄປຢຽບແລ້ວຄວາບ ຄວາບ ຄວາບໂລດ. ທາງຂຶ້ນບັນໄດມັນຫັກເລີຍ. ແມ່ນ. ໄມ້ມອດກິນເບິດເລີຍ. ພີ່ຫຼ້າມານັ່ງຂ້າງໆເອື້ອຍພອນ ພີ່ເອົາເຂັມຈົກອອກກ່ອນນະ ເຂັມຈົກເອົາອອກກ່ອນ. ເຮົາກໍນັ່ງຄົນລະຫົດລີລໍເນາະ. ນັ່ງຢູ່ນີ້ໂລດແຫຼະ ຫຍັບມາໃກ້ໆກັນ ໂອເຄ. ສົມວ່າຄົນມາແຕ່ເມືອງຫຼວງຢູ່ດອກເນາະ ໜ້າຂາວເປິນເປິນ. ສະບາຍດີຫຼ້າ ສະບາຍດີ. ພໍດີຕະປຸຍຢູ່ພີ່ນ້ອງ ຊ່ຳເຫັດປວກຈູມບໍ. ຄັນພາສາທາງນະຄອນພະນົມ ສະກົນນະຄອນນີ້ ເຂົາເອີ້ນວ່າພໍດີຕຸ້ຍນຸ້ຍ. ຕຸ້ຍນຸ້ຍ. ຕຸ້ຍນຸ້ຍນີ້ຄືເປັນຕາແພງ. ແມ່ນ. ຕຸ້ຍນຸ້ຍ. ຄືຄາວລູກຄາວຫຼານໄດ໋ນີ້ ຄັນຊິຕີລຸງເຮີມນີ້ກໍໄດ້ ເພາະຫາກໍ 14 ປີເດ້ອີ່ຫຼ້າ. ຫຼານນີ້ຍັງໃຫຍ່ກວ່າອີກ ລູກ ເຫຼນບໍ່? ເຫຼນນີ້ອາດຈະຍັງບໍ່ມີໄດ໋ ຍັງໆໆ ຫຼານ ຫຼານເນາະ ເນາະ. ໂດຍໆ ກຳລັງຊິໄປອາບນ້ຳບໍ່ນາງ? ອາບແລ້ວ. ອາບແລ້ວ. ເອົ້າ ບໍ່ໄດ້ ຄືວ່າຊິໄປອາບນ້ຳ ອາບຢູ່ໃສນະເຈົ້າອາບ? ອາບຢູ່ນ້ຳຫ້ວຍ. ອາບຢູ່ນ້ຳຫ້ວຍ ບໍ່ຢ້ານປີງບໍ່? ຢ້ານ. ໂຢ ອ້າຍໄປເອົານ້ຳກັບນ້ອງພອນຕອນນະ ປີງຈະວ່າເໜືອບຢູ່ນຳດິນນະ. ຫ້ວຍນີ້ນະ. ໂດຍ. ມັນນ້ຳບໍ່ຂຸ້ນບໍ່ລະ? ບໍ່. ເພິ່ນເຮັດຫຍັງລະນະ? ຊື້ເລກ ຊື້ເລກ ຊື້ເລກ. ໂອ້ຍ ກໍນຶກວ່າ ພີ່ນ້ອງເອີຍເນາະ. ຂຸ້ນແບບທາງນ້ຳ ທາງຫົວເດ້. ຄັນນັ້ນຈັ່ງວ່າຄືບໍ່ອາບນ້ຳນ້ຳສ້າງນີ້ຊະລະ ນ້ຳສ້າງມັນຊິບໍ່ສະອາດກວ່າບໍ່ລູກ? ມັກໂດດນ້ຳຫ້ວຍນະເບິ່ງນີ້. ໂດຍ. ອໍ ນ້ຳຈາກຢູ່ເຄິ່ງພັງ ຕຸ້ມ ຫຼົ່ນເລີຍ. ແມ່ນວ່າດອກ. ບໍ່ແມ່ນແບບມັນມີບ່ອນລອຍໄປເດ້. ເປັນແກ້ງບໍ່ນາງ? ໂດຍ. ເປັນນ້ຳແກ້ງ ນ້ຳແກ້ງ ນ້ຳຫ້ວຍ ນ້ຳແກ້ງ ນ້ຳແກ້ງ ນ້ຳລົ້ນນະບາດນີ້. ມັນມີຜາຍນ້ຳລົ້ນບໍ່ ສະຫ້ວຍບ້ານໂຕນນະ? ຜາຍນ້ຳລົ້ນ. ມີຫ້ວຍອັນທີ່ຈະເວົ້ານະ ເພິ່ນກັ້ນບໍ່ ຫຼືວ່າເພິ່ນບໍ່ໄດ້ກັ້ນ? ອໍ ເປັນທຳມະຊາດ. ໂດຍ. ເປັນຫີນດານທຳມະຊາດເລີຍ. ໂດຍ. ເວລາຍາມປາບືນແລ້ວກໍຂີ້ໄຄນ້ຳເປັນຫຼາຍ ໆ. ໂດຍ. ຂີ້ໄກ່ ໄກບາດນີ້ພີ່ນ້ອງເອີຍ. ໂດຍ. ຄິດສະພາບອອກຢູ່ດອກ. ເຈົ້າຮ້ອງເອື້ອຍນີ້ກໍຮ້ອງເອື້ອຍພອນນີ້ ເອື້ອຍພອນບໍ່? ເອີ້ນນ້າສາວ ແລ້ວກະເຮົາເອີ້ນທຳມະດາກະເອື້ອຍພອນ. ເອົ້າ ຄືເອີ້ນນ້າສາວ? ບ້ານເພິ່ນແບບນີ້ ເຮົາເອີ້ນນ້າສາວ. ເອີ ສາວພອນ ສາວພອນຊິບໍ່ເອີ້ນນັ້ນນະ. ນ້າສາວ ນ້າສາວ. ຄັນວ່າເອີ້ນນ້າສາວນະ ມັນຕ້ອງເປັນນ້ອງຂອງແມ່ເນາະ. ນ້ອງຂອງ ກໍນ້ອງຂອງແມ່ນະ. ຫຼືວ່າ ອັນນີ້ລາວລູກພີ່ລູກນ້ອງກັນ ແບບວ່າຄືເຂົາເຈົ້າເອີ້ນແບບນີ້ໄດ້ບໍ່ລີ? ແຕ່ເຂົາເຈົ້າເອີ້ນແບບນີ້ ຢູ່ ແລ້ວແຕ່ບ້ານນັ້ນແຫຼະ ແມ່ນບໍ່ລະ? ຢູ່ໃກ້ກັນບໍ່ ໄປເຮັດງານຢູ່ວຽງແຕ່ກີ້? ບໍ່ ໄປຄົນລະເທື່ອບໍ່? ໂດຍ. ເອີ ໂຕໄປກ່ອນຫຼືນ້ອງໄປກ່ອນ? ໂຕໄປກ່ອນ. ໂດຍ. ໂຕກັບມາແລ້ວອີຫຼ້າເພິ່ນໄປຕາມຫຼັງ. ໂດຍ. ຍັງບໍ່ມີຈິດໃຈຫຍັງນະ ຕອນນີ້ຍັງຄິດນຳໄກ່ ປີ້ງໄກ່ຢູ່. ຂີ້ໄຫ້ ເວົ້າພາສາບ້ານເຮົາກໍຂີ້ໄຫ້ ໄຫ້ນຳຫຍັງບໍ່ໄຫ້. ເລີ່ມໄຫ້ໝໍ້ຕອນນີ້ເນາະ ເລີ່ມໄຫ້ໝໍ້ແຮງ. ມາມອບເງິນ ບໍ່ແມ່ນມອບເງິນແຈ້ງຂ່າວດີ 8 ລ້ານ 10 ລ້ານ. ໂອ້ຍ ກະນອນນຳກັນຕິມື້ແລງນີ້ ຫຼືວ່ານອນຄົນລະໝ່ອງບໍ່? ນອນຕິດນຳກັນບໍ່? ນອນນຳກັນໄດ້ຢູ່ບໍ່? ກໍໄດ້. ບໍ່ໄດ້ຮ້າຍກັນຕິ? ເອີ ເອີ ພີ່ນ້ອງເອີຍ. ຫ່າງກັນຈັກປີວະນີ້? ໂອ້ ຫຼາຍແລ້ວ. ຫຼາຍປີແລ້ວ. ເອີ ເຈົ້າ 14 ບໍ່ນາງ? ໂດຍ. ອັນນີ້ 22 ຊິ 23 ລະ. ເອີ 14 ປີ. ລຸງເວົ້າຂໍອະນຸຍາດເດີຫຼ້າ ຢ່າຮ້າຍເດີ. ໂດຍ. ຄືອີຫຼ້າ 20 ກວ່າປີຊິ ແບບວ່າ ໂຕບໍ່ເຄີຍແຕ່ງງານ ບໍ່ເຄີຍອັນນີ້ເລີຍບໍ່ລູກ? ບໍ່ໄດ້ເປັນສາວແມ່ຮ້າງແມ່ຫຍັງເລີຍ ສາວແທ້ໆເລີຍ. ໂດຍ. ປັກຕະໄຄໄດ້ຢູ່ລະວະ? ໂອ້ຍ ຈາກຝົນລິນ ສະບາຍ ເທເລີຍຝົນນະ. ນ້ຳອອກແກງ ນ້ຳອອກແກງເລີຍ. ເວົ້າບາດບໍ່ຮອດເນາະ. ເຫັນວ່າຈັ່ງຊີ້ກໍບໍ່ເຄີຍຜ່ານມືຊາຍໄດ້ນ້ອງວ່າ. ຫົວ ຜູ້ນີ້ຫົວແຫຼະ. ເອີ ເອີ ຄ່ຳແລງໆ ດຽວອ້າຍຊິເອົາໝີ່ ເອົາເຂົ້າຕົ້ມຂະໜົມໃຫ້ເດີ. ດຽວມາຄຸຍນຳໜ້ອຍໜຶ່ງກ່ອນ ອ້າຍຊິໄປປະແລ້ວ ເອົາເມືອຕົ້ມເມືອຫຍັງກິນ ພີ່ນ້ອງເອີຍ. ຕອນໂຕໄປນະ ໂຕຍັງບໍ່ທັນອັນວ່ານີ້ບໍ່ນາງ? ທັນເຫັນຊ້ຳນະ. ບໍ່ ເຮົາບໍ່ຮູ້. ໂຕບໍ່ໄດ້ມີໂທລະສັບບໍ່? ມີ ມີ ແຕ່ຜູ້ນີ້ບໍ່ມີ. ອໍ ເວົ້າງ່າຍກໍຄືມີ ເຫັນທາງຮ້ານເພິ່ນມີໂທລະສັບ ແລ້ວກໍຢາກມີຄືກັນນະວ່າ. ກໍພະຍາຍາມຫາຢູ່ ແຕ່ວ່າໂທລະສັບໂຕເກົ່າມັນເປັນສອງອັນເລີຍ ແຕກໄປສອງອັນ. ເອົາໂທລະສັບເຈົ້ານະບໍ? ໂດຍ. ມັນຫຼົ່ນແລ້ວມັນແຕກຄາເຟືອງເລີຍ. ໂດຍ. ເຫັນຫຼານມີໂທລະສັບ ຢາກໄດ້ໂທລະສັບວ່າຊັ້ນເດີ. ຈະມາເຮັດຫຍັງ? ເຫັນວ່າເຮົາເມືອນີ້ກະບໍ່ສະບາຍປານໃດ. ເອົາ ອີຫຼ້າມານີ້ບໍ່ສະບາຍ? ໂດຍ ບໍ່ຄ່ອຍສະບາຍປານໃດ. ເອີ ເຮົາເປັນເມື່ອຍ ເຮົາເຮັດວຽກບໍ່ໄດ້. ບາງທີເຮົາກະໜ້າຈະບໍ່ໄດ້ລົງມາ ຫາເງິນກະມັນບໍ່ຄ່ອຍໄດ້ປານໃດ ແລ້ວກະຫາບ້ານ. ລົງມາແລ້ວເງິນບໍ່ເຫຼືອຈັກກີບວ່າຊັ້ນ. ໂດຍ ມັນບໍ່ເຫຼືອຈັກກີບ ແລ້ວເຮົາກໍບໍ່ລົງມາອີກແລ້ວ. ບໍ່ລົງມາແບບໃດນະ? ແບບໃດລູກ? ແບບເຈົ້າຊິໄປໃໝ່ແລ້ວ ຊິບໍ່ໄດ້ລົງມາບັດນີ້ ຫຼືວ່າແນວໃດ? ເຮົາແບບວ່າເຮົາຊິລົງມາກະຫາເງິນກະມັນບໍ່ຄ່ອຍໄດ້ປານໃດ. ເອີ ແບບເຮົາຊິເມືອກະມັນບໍ່ຄ່ອຍໄດ້ເມືອນະ ແບບບໍ່ມີເງິນເມືອລະ ຝາກໃຫ້ເຂົາຊື້ເຂົ້າກິນອີກ. ອໍ ບໍ່ເຂົ້າໃຈປານໃດ. ເຈົ້າເວົ້ານີ້ຂ້ອຍເຂົ້າໃຈຢູ່ ຄືນ້ອງເພິ່ນບອກວ່າ ຄັນສົມມຸດວ່າໄດ້ຂຶ້ນໄປແລ້ວກະ ບາງເທື່ອກະ ຄືຫາເງິນແລ້ວມັນບໍ່ຄ່ອຍໄດ້ ແລ້ວກະຝາກເງິນມາໃຫ້ພໍ່ ໃຫ້ແມ່ເຖົ້າຊື້ເຂົ້າຊື້ນ້ຳ ແລ້ວກະບໍ່ເຫຼືອຊີ້ນະ. ບາງເທື່ອອາດຊິດົນໆຈັ່ງໄດ້ມາແມ່ນບໍ່ລະ? ອາດຊິບໍ່ໄດ້ມາ ຫຼືວ່າຄ່າລົດຄ່າເດີນທາງມັນບໍ່ຄ່ອຍມີ. ເວົ້າງ່າຍຄືໂຕມາເທື່ອນີ້ນະ ໂຕມີເງິນເທົ່າໃດມາຈາກວຽງເລີຍລູກ? ມາຈາກວຽງເລີຍ ໂຕມີເງິນຕິດໂຕເທົ່າໃດຕອນນັ້ນ? ບໍ່ມີຈັກພັນເລີຍ. ຮະ? 400,000. 400,000. ກໍພໍດີເບິດເລີຍບໍ່? ເອີ ເພາະວ່າຕາມ ຖາມນ້ອງເພິ່ນກີ້ນີ້ ຄືອອກຈາກວຽງຈັນນະ ມີ 400,000 ນັ້ນລະເນາະ. ໂດຍ. ໂຕຈ້າງລົດຈາກວຽງຈັນມາສະຫວັນນີ້ກະ 200,000 ກວ່າເນາະ. ມາຈາກອັນນີ້ມາເຊໂປນນີ້ກະ ບໍ່ແມ່ນ ມາພາລານີ້ກະ ແສນປາຍ ແສນປາຍບໍ່ລະ? ແສນປາຍ. 250,000 ນ້ອງເພິ່ນວ່າ ມາແຕ່ວຽງນະ ຮອດເຊໂນ ຈາກເຊໂນມານີ້ນະ 150,000. ເບິດພໍດີ ເບິດພໍດີ. ແລ້ວໂຕເຂົ້າບ້ານນີ້ໃຜໄປຮັບເຈົ້າຈະລະ? ໝູ່ຢູ່. ທາງລຸງເພິ່ນນີ້ເດ້. ເພິ່ນມາກັບໝູ່ສອງຄົນເດ້ ໝູ່ໄປເຮັດວຽກນຳກັນຫັ້ນນະ. ໝູ່ນະໂທບອກໃຫ້ທາງອັນວ່າພີ່ນ້ອງເຂົາເຈົ້າອອກໄປຮັບ. ໂດຍ. ຂີ່ລົດຈັກມານຳກັນ. ຂີ່ລົດໄຖ. ຂີ່ລົດໄຖ. ໂອ້ ບັນຍາກາດດີເດ້ເວີຍ ເຕັ້ນ. ຄັນວ່າມາມື້ວານນີ້ແມ່ນເນາະ ນ້ຳມາກມາມື້ວານ. ເອົາ ຈັ່ງໃດກໍສູ້ໆເດີຫຼ້າເດີ. ຊິໄປໃໝ່ຢູ່ບໍ່ລູກ? ບໍ່ໄປ ໄປແລ້ວກໍບໍ່ຄ່ອຍມີເງິນ ແລ້ວທາງເຮົາແບບຢູ່ພຸ້ນນະ ບໍ່ຄ່ອຍສະບາຍປານໃດ. ເອົ້າ ກໍຄືນ້ອງບໍ່ໄປ ບໍ່ໄດ້ໄປແລ້ວ. ເວົ້ານຳອ້າຍກີ້ນີ້ກໍຢາກ 50-50 ຢູ່ນະ ເວົ້ານຳອ້າຍກີ້ນີ້ກໍຢາກໄປແດ່ ບໍ່ຢາກໄປແດ່ຫັ້ນນະ ແຕ່ດ້ວຍຄວາມທີ່ໃຈອີ່ຫຼີນະ ຖ້າມີເງິນນະບໍ່ໄປ ນ້ອງເພິ່ນວ່າ ບັດລະຢາກຢູ່ບ້ານຢູ່ເມືອງເຮົາຫັ້ນນະ ຖ້າມີເງິນພໍໃຊ້ພໍສອຍວ່າຊັ້ນຊະ ພໍມີເຂົ້າມີນ້ຳກິນແຫຼະ ບໍ່ໄປ. ອີ່ຫຼ້າໄດ້ຮຽນໜັງສືຢູ່ບໍ່ລູກ? ຮຽນ. ຈົບ ປໍໃດ? ຈົບ ປໍ 5. ເອີ 12 ບວກ 17 ເທົ່າໃດ? 12 ບວກ 17 ເພາະວ່າເຮົາດົນແລ້ວ ເຮົາບໍ່ໄດ້ຮຽນເລີຍ ໜ້າຈະລືມ. ເຈົ້າກໍຖາມຍາກກະໂດດເນາະ. 7 ບວກ 9 ເທົ່າໃດ? 7 ບວກ 9. 7 ບວກ 9. 7 ກັບ 9 ມາບວກໃສ່ກັນ ງ່າຍໆເລີຍເດ້ນີ້. ນ້ອງພອນຄິດໄດ້ແລ້ວບໍ່? ຄິດໄດ້ຢູ່ດອກອັນນີ້ນະ ຄິດໄດ້ບໍ່ລະ? 7 ບວກ 9. ເອີ 12. ເອີ ໂອເຄ ເຮົາໄລ່ກ່ອນເດີ. ໂອ້ ເນາະ ການ ຄືວ່າລະການຄຳນວນເລກແຕ່ລະຄົນມັນບໍ່ຄືກັນ. ແມ່ນ ອັນນີ້ອີ່ຫຼີ ເອີ 16. ເຈົ້າ ແມ່ນຖືກຕ້ອງ. ສົມມຸດວ່າອ້າຍ ສົມມຸດອ້າຍຖາມມາ 9 ກັບ 6 ເຈົ້າຕ້ອງດຶງຈາກ 6 ນະມາໃສ່ 9 ນະອັນໜຶ່ງ ໃຫ້ມັນເປັນ 10 ແລ້ວມັນເຫຼືອເທົ່າໃດບາດນີ້ນະ ມັນຊິງ່າຍ. ເຈົ້າຕ້ອງດຶງຈາກ 7 ນະ. ແມ່ນ. ເອີ ມັນກໍຊິເຫຼືອ 16. ເວົ້າງ່າຍວ່າວິທີຄິດເລກນີ້ ຄືບາງຄົນນະ ເຂົາເຈົ້າຊິຄິດແຕ່ຕົ້ນໄປຮອດປາຍ. ແມ່ນ ໄລ່ ເອົາປາຍມັນມາໃສ່. ຈິງໆນະມັນງ່າຍໆ. ແມ່ນ ມັນກັບກັນນະ. ຈິງໆກໍງ່າຍຢູ່ ເລກບວກ ແຕ່ເຮົານະ ບໍ່ເປັນເລີຍ ຕອນຮຽນໜັງສື. ບໍ່ເປັນເລີຍບໍ່ລະ? ໂດຍ ທາງຄູເພິ່ນຖາມວ່າ 25 ຫານ 25 ເຫຼືອ 25. ແຕ່ເລກຫານນະກໍບໍ່ປານໃດ ບໍ່ລີ ຍັງຍອມຢູ່. ສົມມຸດວ່າມັນເລກຫານນີ້ເນາະ ສົມມຸດວ່າ 25 ເນາະ 25 ນີ້ຫານເທົ່າໃດ ຫານ 3 ນີ້ມັນຊິຕົກເທົ່າໃດນີ້ ຖືກຄົນເທົ່າໃດ ມັນກໍອອກມາຢູ່ ມັນຊິມີເສດມີຈຸດໂຕນີ້ນະ. ຄັນສົມມຸດວ່າ 25 ຫານ 5 ນີ້ກໍມັນກໍ ຮຽນໜັງສືແບບ ມັນກໍບໍ່ໄດ້ຍາກນະ ມັນຫານ ແບບໄວ້ ຄະນິດສາດນີ້ນະຈະຍາກຢູ່. ບໍ່ ເລກຄູນແຮງບໍ່ເປັນ. ເລກຄູນແຮງ. ອ່ະ ຄຸຍກັນຖ້າເດີ ແປັບໜຶ່ງ ຄຸຍກັນໂລດ ບໍ່ໄດ້ປິດກ້ອງນະ. ຄ່ຳມືດເລີຍນີ້ພີ່ນ້ອງເນາະ. ເຊົາແລ້ວລະວ່າ ທຳໃຈໄດ້ແລ້ວລະວ່າ. ເອີ ຫໍ່ສົ້ມລຸງກໍຍັງມີຢູ່ລະ. ໃຫ້ເປັນຕຸເປັນຕະ. ໂອ້ຍ ຜູ້ສາວບ້ານເທີມ ແລ້ວ. ເອີຍ ລຸງເມື່ອຍເດ້. ຜູ້ບ່າວທາງເຊໂນອຸດສ່າວ່າກຳລັງຊິມັກ ເຫັນໄຫ້ໝໍ້ ໂອ້ຍ ເຂົາເຈົ້າຂີ້ຄ້ານຍົວະ ເຂົາເຈົ້າຊິມາກິນປີ້ງໄກ່ເຊໂນ. ໂອ້ ອັນນີ້ແຫຼະ ຂາມືໃສ່ໄວ້ແລ້ວເປັນຂ້ອຍ ບໍ່ໄດ້ວົນເດ້ ແລ້ວວ່າຊະ ເອີ ເວົ້າປົກກະຕິເລີຍ. ເອົາລະ ເຈົ້າເມືອກິນ ເອົາລຸງມາໃຫ້ນ້ອງເພິ່ນ. ໂດຍ ຂອບໃຈເດີ. ເອົາໃຫ້ນ້ອງເພິ່ນ ເອົາເມືອກິນເດີ ໃຫ້ອີ່ຫຼ້າເພິ່ນນັ້ນແຫຼະ. ເອົາ ຂອບໃຈ. ນ້ອງພອນ ມີຢູ່ບໍ່ໝີ່ເຈົ້າ? ບໍ່ມີ. ບໍ່ຝາກ ເອີ ເອົາໃຫ້ເຈົ້ານີ້ ໃຫ້ເຈົ້າກ່ອນ ເອົາໃຫ້ເຈົ້າກ່ອນ ເອົາ ເອົາມາຕົ້ມກິນເດີ. ກໍຊິມາຢູ່ເຮືອນດຽວກັນຫັ້ນແຫຼະ ເບິ່ງຊົງນີ້ກໍໄດ້. ເອົາໃຫ້ກ່ອນ ເອົາໃຫ້ເຈົ້າຫັ້ນ ເຈົ້າຫັ້ນ ເອົາໃຫ້ກ່ອນເດີ ອາດຊິໃຫ້ນຳຫຼັງດອກນາງພອນນະ. ອັນນີ້ນີ້ກິນເລື້ອຍເລີຍ ອັນນີ້ນະ. ນີ້ກິນເລື້ອຍເລີຍ. ກິນເລື້ອຍກໍເອົາຄືເກົ່າ. ເພື່ອເປັນຄົນກໍເຖົ້າເຮງນະ ວ່າໄດ້ກໍໄດ້. ຄັນເຮັດປວກເຮັດຫຍັງນີ້ກໍລຸ້ນແບບວ່າຄົນບໍ່ພໍແລ້ວ ເລີ່ມແບບ ແມ່ນ ແມງອີ່ຫຍັງວ່າ ແມ່ນ ເອີ້ນວ່າແມງຫຍັງ ພອນ ທີ່ມັນເຈາະເຮັດປວກແມ່ນາ ໜອນ ແມງເຕົ່າທອງນະແມ່. ແມງເຕົ່າທອງ. ຢ່າດອກ ເວົ້າຫຼາຍຄວາມ ໄປເບິດຊະ. ຄືບໍ່ເຕັມໃຈນີ້ຕິ? ຂອບໃຈເດີ ເດ້ ເອົາໃຫ້ໄປແບ່ງສູ່ລູກສູ່ຫຼານກິນເລີຍ ໄປແບ່ງກັນກິນນຳກັນຫັ້ນແຫຼະ. ບໍ່ແມ່ນເດ້ພີ່ນ້ອງເອີຍ ມາແບບວ່າ ຄືເຮົາມາສະໜິດກັນເລີຍແບບ ໂດຍໆ ບາງເທື່ອມັນກໍຕະຫຼົກຊີ້ນະ ບາງເທື່ອກໍເສົ້າ ບາງເທື່ອກໍເຮຮາ ມັນແບບວ່າ ມັນແບບ ມັນຄຸ້ນກັນແລະຮັກແພງກັນຊີ້ນະ ແບບວ່າ ໂດຍ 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 ຍັງເວົ້າຢູ່ ມື້ໃດມື້ໜຶ່ງແຫຼະ ເພິ່ນຊິຄອຍທາງ ຊຸມລຸງເຮັດເຮືອນແລ້ວ ແລ້ວເພິ່ນຊິ ເອົາອີກແລ້ວ ຈອບຊ່ອງແລ້ວ ໂອ້ ບໍ່ໃຫ້ກໍຢ່າ ບໍ່ໃຫ້ກໍຢ່າ ຄົນຍັງໄຫ້ໝໍຢູ່ຊ່ວງນີ້ນະ ພໍແລ້ວ ພໍແລ້ວ ໄປ ເມືອພາເດີ ບັດນີ້ເດີ ໂດຍ ເດີນາງເດີ ເອົາ ຢູ່ດີມີແຮງ ໂດຍ ຂອບໃຈ ຂອບໃຈ ໂດຍ ໂດຍ ສະບາຍດີເດີ ຂ້ອຍຄິດເຫັນເລີຍ ຕອນນ້ອງນາງ ອັນວ່າ ອັນຫຼານສາວຄຳ ສາວວົງ ຜູ້ນີ້ບໍ່? ມາແຕ່ ບໍ່ແມ່ນ ມາແຕ່ວຽງ ມາແຕ່ສະຫວັນໃໝ່ໆ ລັກສະນະແບບດຽວກັນເລີຍ ຜ່ານໄປເດືອນດຽວ ແຫຼລົງແລ້ວ ດຳ ຕາກແດດເນາະ ຕາກແດດ ໂອເຄ ໂອເຄ ບໍ່ລົບກວນແລ້ວ ມາ ເອົາໄມ້ມາ ມາກັບປ້າກ່ອນບັດນີ້ເດີ ໂອເຄ ໂອເຄ ເມືອ ໂຊກດີ ໂຊກດີ ບໍ່ໄດ້ເມືອເຮືອນເດ້ເນາະ ເນາະ ບໍ່ໄດ້ເມືອໃດເຮີ້ຍ ພີ່ນ້ອງເອີຍ ແຕ່ເກົ່າເມືອ ໂດຍ ໂອເຄ ບາຍບາຍ ທຳໃຈໄດ້ແລ້ວລະວ່າ ບໍ່ ຍັງເສົ້າ ຍັງບໍ່ໄດ້ຍິ້ມ ບໍ່ໄດ້ຍິ້ມຈັກທີ ໃຈຂອບ ຮະ ກໍເບິ່ງກ່ອນ ຍັງເວົ້າບໍ່ໄດ້ ບໍ່ເຫິງປານໃດດອກ ປະມານເດືອນໜຶ່ງແຫຼະລະ ບໍ່ຮອດດອກເອີຍ ໄປ ຢູ່ດີມີແຮງພີ່ນ້ອງ ໂຊກໝານ ຝົນກໍຊິມາແຫຼະ ຂໍໂຕໄປເກັບວຽກເກັບງານຢູ່ເຊໂປນກ່ອນ ໂດຍໆ ແລ້ວຈັ່ງວ່າກັນເນາະ ບໍ່ໄຫວດອກ ຄິດຮອດນ້ອງພອນກໍມາແຫຼະ ຊິຢູ່ຍັງເຫິງແທ້ ເອົາ ຢູ່ດີມີແຮງພີ່ນ້ອງ ບາຍບາຍເດີ ໄປໆ ເຈົ້າ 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 ໄປລະ ໄປລະ.